ເນາະ 1000 ບາດ ເປັນເງິນກີບເຮົາໄດ້ 683,000 ກີບເນາະ. 683,000 ກີບຕໍ່ 1000 ບາດ. ມີຄົບຊຸດເລີຍ. ໂອ້ ສ່ຳ ເກີບເພິ່ນຫັ້ນນະພີ່ນ້ອງ ໃສ່ໄປເຮັດວຽກ ແລ້ວກໍເລີຍວ່າໃສ່ມາ. ໂດຍ ສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ໂດຍ ມາພົບພໍ້ກັບນ້ອງລາຕີມື້ນີ້ພີ່ນ້ອງ ພົບພໍ້ຢູ່ຕະຫຼາດຫຼັກ 8 ເນາະ. ພໍດີໄປຝາກລົດໄວ້ ແລ້ວກໍພາກັນຍ່າງອອກມານອກພີ່ນ້ອງ. ພໍດີນ້ອງລາຕີກໍຊິມາແລກເງິນພີ່ນ້ອງ. ບໍ່ຮູ້ວ່າ 1000 ບາດມື້ນີ້ນະ ຊິໄດ້ເທົ່າໃດເນາະ ເພາະວ່າບໍ່ໄດ້ແລກດົນແລ້ວພີ່ນ້ອງ ບໍ່ມີເງິນແລກ. ອັນນີ້ກໍພໍດີຊິແລກເງິນມາຊື້ອັນຂອງຢູ່ຂອງກິນ ແລ້ວກໍຊິໄປຊື້ນ້ຳ ແລ້ວກໍໄວ້ຈ່າຍຄ່າໄຟອີ່ຫຍັງຫັ້ນແຫຼະພີ່ນ້ອງ. ມີ 1000 ບາດເນາະ ຊິລອງແລກເບິ່ງ. ມື້ນີ້ມາເລາະຕະຫຼາດ ແລ້ວກໍຊິມາຊື້ແນວ ຕອງປາແດກແດ່ ເພາະວ່າເວລາເຮົາແກງໜໍ່ໄມ້ ຫຼືວ່າເຮັດຢູ່ເຮັດກິນກະໃສ່ປາແດກ ແລ້ວກະບໍ່ມີແນວຕອງ. ມີອັນໜຶ່ງເອົາໄປເຮືອນອ້າຍ ແລ້ວກະແລ້ວເລີຍ. ຊິມາເລາະເບິ່ງພີ່ນ້ອງ ແລ້ວກະມາຊື້ຂອງກິນແດ່ ບໍ່ຮູ້ວ່າຊິໄດ້ຫຍັງເນາະ. ກໍເລີຍວ່າມາແລກເງິນເບິ່ງກ່ອນ. ໄປ ໄປແລກເບິ່ງກ່ອນເນາະ ທາງນີ້ລະ. ອ້າວ ເຜັດອັນນີ້ຄັກເນາະ. ເຜັດ ເພິ່ນເຮັດເປັນຖົງຂາຍ. ດຽວເຮົາຊິມາແລກຢູ່ນີ້ ແລກຮຽບຮ້ອຍແລ້ວພີ່ນ້ອງ. ພໍດີເຮົາກໍມານັ່ງຢູ່ບ່ອນຂ້າງເພິ່ນແລກ. ພໍດີເຣດມື້ນີ້ເນາະ 1000 ບາດ ເປັນເງິນກີບເຮົາໄດ້ 683,000 ກີບເນາະ. 683,000 ກີບຕໍ່ 1000 ບາດ. ເປັນເງິນກີບເຮົາ FC ເພິ່ນຊິວ່າ ແບບເປັນເງິນກີບແລ້ວຄືຊິຫຼາຍກວ່າເງິນບາດ ແຕ່ວ່າທາງບ້ານເຮົາໄປຊື້ອັນທາງບ້ານເພິ່ນກໍຄືຊິໜ້ອຍ ຫຼາຍໃບຊື່ ໆ. ແມ່ນ ຫຼາຍໃບພີ່ນ້ອງ ແຕ່ເວລາເຮົາໄປຊື້ນີ້ກໍໄດ້ບໍ່ໄດ້ຫຼາຍເລີຍ ແຕ່ຄ່າຂອງເງິນມັນກໍສ່ຳເກົ່າ ແຕ່ມັນຫຼາຍ. ອັນນີ້ຊິເປັນໃບລະແສນເນາະ ໃບລະ 100,000 ກີບ ກໍບໍ່ຮອດ 200 ພີ່ນ້ອງ. ຊິເປັນຄົນທີ່ເພີ່ມອີກປະມານເທົ່າໃດ ຮ້ອຍໜຶ່ງເນາະ 65,000 ເນາະ ຮ້ອຍໜຶ່ງ 600,000 ປະມານນີ້ 60 ກວ່າພັນ ແສນກີບ ໄດ້ 600,000 ປາຍ. ມັນກໍເປັນອັນຕາມເຣດບາງມື້ເນາະ ບາງມື້ກໍຊິໄດ້ 600,000 ບາງມື້ກໍ 600,000 ປາຍ ເພາະວ່າກໍເຣດມື້ຕ່ຳມື້ສູງ ມັນຂຶ້ນລົງ ຂຶ້ນລົງ. ຊ່ວງນີ້ມັນຊິຕົກຢູ່ປະມານ 600,000 ປາຍໆ ລະ. ຫາເລາະເບິ່ງແນວຊິຊື້. ເພາະເຣດເງິນແຕ່ລະມື້ມັນກະບໍ່ຄືກັນພີ່ນ້ອງ ມັນມີຂຶ້ນມີລົງຄູ່ຊົ່ວໂມງ ມັນເປັນເຣດນອກທະນາຄານແດ່ ທາງນອກຫັ້ນແຫຼະ ຕາມຫ້າງຮ້ານ ຕາມຕະຫຼາດມັນກະປັ່ນກັນ ແບບລາຄາແບບເງິນ 100 ບໍ່ 1,000 ບໍ່ ມັນກະຊິບໍ່ຄືກັບໃນທະນາຄານພີ່ນ້ອງ ຄັນຢູ່ຕະຫຼາດ ເພິ່ນຊິປັ່ນກັນ ແຕ່ລະທ້ອງຖິ່ນມັນກະບໍ່ຄືກັນ. ຊ່ວງນີ້ເປັນຊ່ວງໝາກໂມເດ້ພີ່ນ້ອງ. ບໍ່ໄດ້ລອງຊື້ມື້ກິນເບິ່ງ ບໍ່ຢາກດີປານໃດ. ໄປ ໄປຫາເລາະບາດນີ້. ໃສ່ເກີບອີບູດມາພີ່ນ້ອງເອີຍ ມາແຕ່ເຕົາຖ່ານພຸ້ນແຫຼະ ຍ່າງເລາະຕະຫຼາດເລີຍ ເພາະວ່າພາກັນໄປຊ້ອນຖ່ານແຫຼະ ມາເລີຍ ແວະກິນນ້ຳ. ມາຢືນເກັບປີກເຂົາ ຊື້ນ້ຳກິນເບິ່ງ ມັນບໍ່ໄດ້ຄັດ. ເອົາ ຖ່າຍເອົາກັນລົງໄປນີ້ ເອົາ ຖ່າຍເອົາເຈົ້າຂອງຮ້ານນ້ຳນີ້ລູກ. ຮ້ານອະລໍອັດ ບໍ່ລູກ ຖ່າຍເອົາເຈົ້າຂອງຮ້ານນ້ຳນີ້. ອໍ ຖ່າຍເອົາແມ່ນີ້ ເວລານັ່ງຂາຍໝາກພ້າວ. ເຫັນແມ່ຄ້າຂາຍໝາກພ້າວ. ໝາກພ້າວພີ່ນ້ອງ ພ້າວໜ່ວຍໃຫຍ່ເດີ. ນ້ຳເມໂນ ຕະຫຼາດຫຼັກ 8 ຮະ ນວນຫຼາຍ. ອັນນີ້ໂຄໃຫຍ່ແລ້ວວະນີ້ ເຂົາເອົາມາມື້ວານນີ້ ມັນເບິດ. ອັນນີ້ເຂົາເອົາມາໃຫ້ມື້ວານນີ້ ໄປໄດ້ນະ ໄປໄດ້ນະ ເດເນາະ 30 ໜ່ວຍລະ 30. ໃຫຍ່ເດີ ຕະຫຼາດຫຼັກ 8 ຮ້ານເມໂນ ໜ້າຕະຫຼາດ ຮ້ານເມໂນ. ມາຊື້ ຕໍ່ໜ້າແຄມທາງເລີຍ. ບ່ອນຈອດລົດໃຫຍ່ພໍດີພີ່ນ້ອງ ພໍດີບ່ອນ ໃຫຍ່ ເລືອກເອົາຕາມໃຈເລີຍ ແມ່ນ້ອງເວົ້າ ເລືອກຕາມໃຈ. ຄືເຫັນນັ້ນ ເອົາຜັກຊີ ນີ້ໝາກພ້າວ ພ້າວໄຜ່ບໍ່? ນີ້ໝາກພ້າວ ເອົາໄປແກະ ກະໂດດໄທ ຊ່ອງຫຍັງ? ຊ່ອງຢູທູບເຈົ້າ ຮະ? ສະຫວັດດີຊາວລາວ. ແຈກຊ່ອງ ຊີວິດປະຈຳວັນວ່າລະກະ ໄປ ພາເລາະຊື້ແນວກິນ. ເພິ່ນຂາຍປັ່ນໝາກໄມ້ພີ່ນ້ອງ ປັ່ນໝາກໄມ້. ໄປ ຂອບໃຈ ຂອບໃຈ. ຫາເລາະຊື້ ໂດຍ ໂດຍ ຫາເລາະຊື້ແນວກິນກ່ອນບັດ. ຈັກຊິໄປຫາເລາະຊື້ຫຍັງບັດນີ້. ຊ່ວງນີ້ເປັນຊ່ວງໝາກໄມ້ພີ່ນ້ອງ ຊ່ວງໝາກໄມ້. ແມ່ນ ໝາກພ້າວ ໝາກຫຍັງກະຫຼາຍຊ່ວງນີ້ນະ. ໝາກໄມ້ນີ້ກະມາໃໝ່ເລື້ອຍໆໃນຮ້ານເພິ່ນ. ຊ່ວງນີ້ມັນເລີ່ມຊິເຂົ້າລະດູ ໝາກມ່ວງກະເລີ່ມເກີດແລ້ວພີ່ນ້ອງ ຊ່ວງໝາກໄມ້. ມາເລາະຕະຫຼາດ ໄປຈອດລົດໄວ້ຂ້າງພາກພຸ້ນເລີຍພີ່ນ້ອງ ຍ່າງມາພາກນີ້ເປັນ ພາກັນມາແຕກເງິນ. ໂອ້ຍ ເປັນຄົນດີຂະໜາດນີ້ ມີຜູ້ພາໄປກິນກະເຊົາໄຂ້ແລ້ວ. ອັນນີ້ແມ່ນບໍ່? ໃຫຍ່ໂພດເນາະ ອັນນີ້ເນາະ ໃຫຍ່ໂພດ. ໄປຕັກໃຫ້ແດ່ພີ່ນ້ອງວ່າ ໂຕນ້ອຍບໍ່ມີບໍ່ຊະ? ຖາມລາວເບິ່ງໂຕນ້ອຍ. ຊິເປັນຮ້ານປະຈຳພີ່ນ້ອງ ມາຊື້ນຳເພິ່ນຕະຫຼອດ. ມີຄົບຊຸດເລີຍ. ໂລສ່ຳ ຕອງປາແດກແບບໃນຄົວເຮືອນທຳມະດາຫັ້ນນະ ນ້ອຍໆ. ແມ່ນ ອັນໂຕນີ້ຍັງຂາຍຢູ່. ເປັນແນວຕອງປາແດກ ຕອງຫຍັງກະໄດ້. 60 80. ນ້ອຍກວ່າຫັ້ນບໍ່ມີບໍ່? ລອງເບິ່ງດູ. ມີເຄື່ອງພີ່ນ້ອງ ມີເບິດ ໝໍ້ແມ່ນຫຍັງກະໄດ້ ທັງເຕົາຖ່ານ ທັງຊ້ອນທັງສຽມ ເປັນຮ້ານຊິວ່າປະຈຳເລີຍກະວ່າແມ່ນພີ່ນ້ອງ ເຂົ້າມາຍາມໃດຕ້ອງເຂົ້າຊື້. ອັນນີ້ຊິເປັນຄຽງໄມ້ເນາະ ແຕ່ເພິ່ນເຮັດແບບທາງ ໄມ້ຊອຍ ຊອຍຢູ່ໃນເຮືອນ. ໂດຍ. ຊື້ແລ້ວແຫຼະພີ່ນ້ອງ ບາດນີ້ ປາດໂທ້ ມາກັບອັນນ່າເດ້ ເພິ່ນຈັກເພິ່ນຊິເອີ້ນວ່າແນວໃດ ເກີບເພິ່ນຫັ້ນນະພີ່ນ້ອງ ໃສ່ໄປເຮັດວຽກ ແລ້ວກະເລີຍວ່າໃສ່ມາຕະຫຼາດເລີຍ. ສະບາຍດີເດີພີ່ນ້ອງເດີ. ໄປ ເກືອບເຂົ້າຕະຫຼາດ ຈະຫາເລາະເບິ່ງແນວກິນບາດນີ້. ບາງຄົນຊິບໍ່ກ້າຖືມັນນະ. ບໍ່ເປັນຫຍັງ ໃສ່ມາເລີຍ. ມາເບິ່ງແນວກິນກ່ອນເນາະພີ່ນ້ອງ ວ່າຊິໄດ້ຫຍັງ. ແລກເງິນມາແລ້ວກະມາຊື້ແນວຕອງປາແດກກ່ອນ ໄດ້ອັນດຽວ 35,000 ກີບ ແພງເດ້ພີ່ນ້ອງ ອັນໜຶ່ງກະ ປ້າ ອາໂວຄາໂດໜ່ວຍໃຫຍ່ມາກ. ອ້າວ ຈັບກັນບັດ ໂອ້ ຍາວ ຮະ. ເປັນຮ້ານຂາຍເສື້ອຜ້າພີ່ນ້ອງ ເທິງຊຸດນອນ ຂອງກິນພີ່ນ້ອງ ມາໂຊນຂາຍຂອງກິນບັດນີ້ ຫຼັງຈາກທີ່ມາແຕ່ຂອດຖ່ານຂອດຫຍັງ ທານເຂົ້າຕະຫຼາດກ່ອນພີ່ນ້ອງ. ຊ່ວງນີ້ມາໂຊນອາຫານການກິນ ມາ ເປັນຂອງກິນທາງນີ້ ໝາກເລັ່ນໝາກຫຍັງກະເຕັມ ຊ່ວງນີ້ລະດູ ມາ ໝາກມ່ວງບໍ່? ແມ່ນ ກຳລັງເຂົ້າລະດູໝາກມ່ວງ. ມາລາງຊ່ວງກະບໍ່ໄດ້ຖ່າຍມາພີ້ພີ່ນ້ອງ ເພາະວ່າເພິ່ນເປີດເພງເປີດຫຍັງ ກະເລີຍກັບມາ. ບັດນີ້ເຂົ້າມາຮອດໃນ ເປັນຂອງກິນກັບໝາກໄມ້ ເປັນຊີ້ນເປັນປາ. ໂອ້ ປານິນ ແລ້ວເພິ່ນຊິຊື້ຫຍັງ? ປາ ເປັນຫຍັງ? ໄປເຮັດໃສ່ປາ. ເຈົ້າຊິເອົາປານິນບໍ່? ເອົາໄປເຮັດຫຍັງກິນເນາະບາດນີ້ເນາະ? ຊື້ມາກ່ອນ ຈັ່ງຄິດເມນູຕາມຫຼັງ. ໂດຍ ໃຫ້ເພິ່ນເອົາກ່ອນ. 64 ພັນ. ພໍດີງາມເນາະ. ແມ່ນ. ເຈົ້າບໍ່ຢາກບໍ່ກິນພັນ ບໍ່ຢາກບໍ່ ບໍ່. ອັນນີ້ລອກຊີ້ ປາທູ ອາຫານທະເລ. ສົ້ມບໍ່? ສົ້ມປາ. ດຽວເຮົາມາເອົາເດີ ໂດຍ ໂດຍ ໂດຍ. ມາເລາະກັນພີ່ນ້ອງ ເລາະຕະຫຼາດ ເລາະຕະຫຼາດຍາມທ່ຽງ. ພາກັນຂອດຖ່ານປະໄວ້ ວ່າຊິເກັບຕໍ່ ພັດມັນເພນນະພີ່ນ້ອງ ກໍເລີຍຢຸດກ່ອນ ເພາະວ່າຫາແນວກິນກ່ອນ. ຊື້ນ້ຳມັນກ່ອນ ບໍ່ມີນ້ຳມັນທອດ. ສອງຢ່າງນີ້ເນາະ ເອົາຫຼາຍໆແມ່. ປາ ໝາກໄມ້ ໂຊນຂາຍເຄື່ອງຄົວພີ່ນ້ອງ. ມາຊື້ເຄື່ອງຄົວນຳ ປະເພດນ້ຳມັນ ຫຼືວ່າແປ້ງນົວນີ້ກໍເປືອງເດ້ ກິນນົວຢູ່ ກິນນົວຢູ່ ມັນຫຼາຍແນວເຮັດ ເກືອກໍດົນແຮງ. 78 ບາດ 78 ພັນກີບ 100 ກວ່າບາດ. 100 ປາຍ. ໄປ ໄປທາງໃດຫາບັດ ໄປເລາະກ່ອນ. ໝາກກະຈຽບ ເຄື່ອງແກງໜໍ່ໄມ້ເນາະ ເຄື່ອງແກງໜໍ່ໄມ້ ເຄື່ອງຕຳໝາກຫຸ່ງ. ອົາບໍ່? ແມ່ໄດ້ຢູ່ ໄປຫາປາກ່ອນບາດນີ້. ໄປ ບາດນີ້ໃຫ້ເກັ່ງຖືພີ່ນ້ອງ ໄດ້ຫຼາຍເດີມື້ນີ້. ປ້າ ເຂົ້າວິດີໂອເຂົາໝົດແລ້ວເດີ. ທາງນີ້ເປັນຂາຍຜັກຂາຍໝູພີ່ນ້ອງ. ຊ່ວງຍາມແລງເນາະ ແນວກິນເພິ່ນເອົາມາແຮ່ງຊິຫຼາຍ ແຕ່ວ່າອັນນີ້ເປັນຍາມເຊົ້າແດ່ໜ້ອຍໜຶ່ງ ຍັງບໍ່ທັນບ່າຍຫັ້ນນະ. ປະເພດຂາຍຜັກ ຂາຍໝູ ມາຊື້ເຄື່ອງຄົວນຳພີ່ນ້ອງ. ໝາກເຜັດກໍມີແຫຼະເນາະ. ໝາກເຜັດ ລືມຊື້ໝາກເຜັດເດ້ຫະ. ຊື້ໝາກເຜັດກ່ອນ ລືມແຫຼະ. ໝາກເຜັດເບິດກິນ. ຊື້ໝາກເຜັດແດ່ເດີ. ລາວຢູ່ບໍ່? ມາເລາະເບິ່ງໝາກເຜັດເດ້ນີ້. ເອົາຢູ່ນີ້ເນາະ. ຊື້ໝາກເຜັດແດ່ເດີ. ໝາກເຜັດ ໝາກເຜັດ ຖົງ 20 ພັນ. ເພິ່ນແກະແລ້ວເລີຍ. ເອົາຖົງໜຶ່ງ. ດີແລ້ວ ຄືເຫັນບໍ່ສະບາຍ. ຄາຍແລ້ວ. ເບິ່ງຄລິບບໍ່? ເພິ່ນເອົາລົງ ຫາກະໄຄຂຶ້ນ ເປັນຕຸ່ມ. ແມ່ນ ຂອບໃຈ. ເປັນພວງເລີຍ. ໝາກພອກ ໝາກເຜັດເນາະພີ່ນ້ອງ ເຄື່ອງຄົວ ແລ້ວກະໄດ້ແຕ່ປາ ແນວກິນກະໄດ້. ແມ່ເຖົ້າເພິ່ນກິນນຳໄດ້ ກະເລີຍວ່າເອົາແຕ່ໂຕກິນນຳໄດ້ຫັ້ນແຫຼະ. ດົນໆໄດ້ມາເທື່ອໜຶ່ງ. ເພິ່ນຊິເອົາເຄື່ອງໃສ່ກະຕ່າໂລດ. ມາຮອດແລ້ວ. ອັນນີ້ເປັນແນວຕອງປາແດກເນາະ. ແລ້ວກະອັນນີ້ຊິມີນ້ຳມັນຕຸກໜຶ່ງພີ່ນ້ອງ ແລ້ວກະກັບເກືອ ເກືອນີ້ກິນເດືອນຕົ້ນນະ ເກືອນີ້ ແລ້ວກະຜົງນົວ ບໍ່ສູບເປືອງເກືອ. ແມ່ນ ກະທຽມນີ້ກະຊື້ໄວ້ພີ່ນ້ອງ ບາງທີມີແນວໃສ່. ແລ້ວກະໝາກເຜັດນີ້ກະ 20 ບາດພຸ້ນໃດ໋ພີ່ນ້ອງ ໝາກເຜັດນີ້ກະ 40 ບາດ ບໍ່ແມ່ນ 20 ບາດ 40 ບາດ. ຕອນນີ້ແຫຼະ ແນວກິນກະມີແຕ່ປາພີ່ນ້ອງ. ອັນນີ້ໝາກເລັ່ນເນາະ ຊື້ໄປໄວ້. ອັນນີ້ເປັນແນວຕອງປາແດກ ສ່ຳນີ້ເລີຍ ມີໂປຣຕີນກ່ອນ. ແມ່ນ ດົນໆຈັ່ງໄດ້ພາກັນມາ ມາກັບເບິດພີ່ນ້ອງເອີຍ ມາຊື້ກະໄດ້. ແມ່ນ ໄປບາດນີ້ ພາກັນກັບກ່ອນເດີພີ່ນ້ອງເດີເນາະ ມາຕະຫຼາດ. ໂດຍ ມີແຕ່ວ່າຄລິບນີ້ຂໍລາໄປກ່ອນພີ່ນ້ອງ ຖ້າພົບພໍ້ຄລິບໜ້າເນາະ. ໂດຍ ຈາກຄລິບນີ້ລາໄປແລ້ວເດີ ຂໍກ່າວຄຳວ່າສະບາຍດີ ສະບາຍດີ.